ໂຕ ເລືອກເອົາ ເລືອກເອົາ. ແມ່ນ. ບໍ່ ບັດເຮົາຜູ້ຫາໂລດຍັງບໍ່ໄດ້ເລືອກ ເບິດແລ້ວ ເນາະ ບັດເພິ່ນຜູ້ບໍ່ໄດ້ຫາໂລດ ຈັບເອົາ ຈັບເອົາ. ອູ້ ເບິດ. ພໍບໍ່? ໃຊ່ ໃຊ່ບໍ່ລົດ. ເອົາ ເອີ ເບິ່ງແນ່ເຂົາເນາະ ມີແຕ່ບໍ່ມີແນວໃຫ້ ໃຫ້ຄືນໂລດ. ເອີ ເອົາ ເຮີ້ຍ ຍັງໄງ ເຮີ້ຍ ກັນຜູ້ເປັນຄົນເປີດສາກເວົ້າວ່າບໍ່ປັນບໍ່ຊິໄດ້ຫຍັງດີ. ໂອ້ ໄດ້ເຮັດເຮົາບາດນີ້. ໂອ້ຍເນາະ ໄດ້ອີກບໍ່? ອັນບໍ່ຕ້າ ອັນເປີດໃສ່ແມງດາ. ເອີ ຢູ່ເຮີ້ຍ. ເອີ ເອີ ສອນໄດ້ ຕ້ອງສອນໄດ້. ຊິລົງໃຫ້ເພິ່ນ. ອັນນີ້ແມງດາແຫຼະ ປັນໃຫ້ບໍ່ຍາວໂລດຈັກໂຕ. ເອີ ລົງຜິດກັນກໍຂ້ອຍໂລດ. ບໍ່ໄດ້ວ່າໃດ. ເພິ່ນກໍເອົາໃຫ້ແລ້ວເດ້ແມ່. ແມ່ລູກກິນບໍ່? ນີ້ກໍບໍ່ປານໃດ. ນີ້ເຫັດໄຂ່ນີ້. ປາໂຕ ເລືອກເອົາ ເລືອກເອົາ. ແມ່ນ. ບໍ່ ບັດເຮົາຜູ້ຫາໂລດຍັງບໍ່ໄດ້ເລືອກ ເບິດແລ້ວ ເນາະ ບັດເພິ່ນຜູ້ບໍ່ໄດ້ຫາໂລດ ຈັບເອົາ ຈັບເອົາ. ອູ້ ເບິດ. ພໍບໍ່? ບໍ່. ເອົາ ໂດຍ ສະບາຍດີເນາະ ໂດຍ ເວົ້າຫຍອກກັນເດີພີ່ນ້ອງເດີເນາະ. ບໍ່ແມ່ນ ຈະເຮັດໃຫ້ທຸກຄົນ. ເອົ້າ ມາຄືມາສອງຄົນ ບັດຊິໄປ ໄປຜູ້ດຽວ. ເອົາ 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 ສະບາຍດີເນາະ. ອ່ານ ໝາກກ້ວຍອີກໄດ໋ບັດນີ້ນະ. ຖ້າຊິເອົາໝາກກ້ວຍບາງຢ່າງອີກໄດ້ໃຫ້ນະ. ສຽງມັນກໍເປັນອັນນັ້ນເນາະ. ຮະ ມັນຄືຕັດບໍ່ເຮີ້ຍ? ມັນເດ້ ແບບມັນບໍ່ເຕັມທີ່ເນາະ. ບໍ່ ຄະແນນແບບວ່າ ແບບມີກັນ ຄ້າຍໆ ແບບມັນກັນລື່ນ ມີກັນລື່ນນະ. ແບບວ່າ ແບບພໍສ່ຳວ່າແບບຂ້ອຍເຈີລົມແລ້ວຂ້ອຍຊິຕັດກຳລັງເອງຊີ້ນະ. ຄືແບບເຮົາຕົ້ນຄຸມມັນກໍຕັດຄືຟໍຈູເນີ. ເອີ ເອີ ຕັດ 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 ມັນລົດໃຫຍ່ ມັນກັນລື່ນ ຕັດ ຕັດ. ແຕ່ວ່າມັນກໍແລ້ວແຕ່ຜູ້ມັກເນາະ. ເຮັດເຮົາແກງ ບໍ່ໄດ້ມັກເລີຍ ຊິໄປຖອດອອກຢູ່. ຖອດຫຍັງ? ຖອດອີກ. ເອົາໄດ້ບໍ່? ຮະ? ໄດ້. ຖອດໄດ້ບໍ່? ເອີ ແຮງຄັກແລ້ວ ໃຫ້ມັນລຸຍເຕັມສະເປັກມາໂລດ. ເອົາເຂົ້າຄອມ ເອົາມາພົ່ນ. ເອີ ຂອບໃຈເດີ. ຈະລຳດ້ວຍ. ໃຊ້ອ້າຍເດ້ຊະ. ອ້າຍບໍ່? ອໍ ເວົ້າກັນພໍແຮງເລີຍ. ໃຫ້ຜູ້ດຽວນະ. ບໍ່ເອົາ ບໍ່ມັນ ບ່າວພັດໄຊກໍຢາກໄດ້. ເອີ ຂຶ້ນໄດ໋. ອ້າວ ກໍເວົ້າກັບແມ່ຈະຢູ່. ເອີ ຂຶ້ນໄດ໋ ຂຶ້ນໄດ໋. ເອີ ຖືໄປເລີຍໂລດນະ. ບໍ່ໄດ້ເຈັບແຂນ ບໍ່ໄດ້ໃຈແລ້ວ ຟາດໂລດ. ເອີ ອືຫື. ສ້າງເຮັດແນວນັ້ນນະລູກເອີຍ. ຄ່ຳໄດ້ນີ້ໄປ ເນາະ. ຢ່ານຳ ບໍ່ເອົາດອກ ບໍ່ເອົາດອກກິນນະ. ບໍ່ ກ້ວຍ ເອົາວິນ. ເອີ ເອົາຢູ່ໝາກກ້ວຍ ເອົາຢູ່ໃຫ້ຄົນ ເອົາວິນ ເອົາໄປຕ້ອນເດີເຮີ້ຍ. ເອົາໄປ ເອົາໄປຕ້ອນຄົນ. ພໍແລ້ວໝາກກິນ. ເອົາ ກະໄດ້ບຸນຄືກັນ ກະໄດ້ບຸນຄືກັນ. ເອົາ ເອົາ ພໍ່ເຖົ້າ ເວົ້າແບບຕາມຫຼັກການກະໃຫ້ຜູ້ນີ້ ຜູ້ນີ້ກໍໄປທານຕໍ່ ກະໄດ້ບຸນນຳກັນ. ຍັງໃສ່ໄປໜ້ອຍ. ເອີ ອັນແມ່ເຖົ້າເຮົາກໍມັກເດ້ ໝາກກ້ວຍນະ. ເອີ ແມ່ເຖົ້າເຮົາກໍມັກຄືກັນ. ຂອງເຮົານີ້ໄດ້ຊ່ຳນະ. ໂອ້ ແມ່ເຖົ້າຈະບໍ່ມັກ ກະຊ້ຳດຽວເດ້. ນັ້ນນະ ນັ້ນນະ. ໂຕກະໃສ່ໜ້ອຍເອີຍນີ້. ໃສ່ບໍ່ລົດ. ເອີ ໃສ່ບໍ່ລົດ ໃສ່ບໍ່ລົດ ໃສ່ບໍ່ລົດ. ໃສ່ບໍ່ລົດບໍ່? ເອີ ເອີ ໃສ່ບໍ່ລົດ. ອໍ ເບິ່ງແນ່ເຂົາເນາະ ມີແຕ່ບໍ່ມີແນວໃຫ້ ເອີ ໃຫ້ຄືນໂລດ. ເອີ ເອົາ ເຮີ້ຍ ຍັງໄງ ເຮີ້ຍ ກັນຜູ້ເປັນຄົນເປີດສາກເວົ້າວ່າບໍ່ປັນບໍ່ຊິໄດ້ຫຍັງດີ. ໂອ້ ໄດ້ເຮັດເຮົາບາດນີ້. ໂອ້ຍເນາະ ໄດ້ອີກບໍ່? ອັນບໍ່ຕ້າ ອັນເປີດໃສ່ແມງດາ. ເອີ ຢູ່ເຮີ້ຍ. ເອີ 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 ສອນໄດ້ ຕ້ອງສອນໄດ້. ຊິລົງໃຫ້ເພິ່ນ. ອັນນີ້ແມງດາແຫຼະ ປັນໃຫ້ບໍ່ຍາວໂລດຈັກໂຕ. ເອີ ລົງຜິດກັນກໍຂ້ອຍໂລດ. ບໍ່ໄດ້ວ່າໃດ ບໍ່ໄດ້ວ່າເດີ. ໄປ ໄປ ໄປ. ໄປ ໄປເຮັດ ໄປ ໂອ້ຍ ອ້າວ ເຮັດ ໄປ. ຂາຍອງແມ່ເອີຍ ລໍໆ ວ່າຂາຍອງ. ມື້ອື່ນຈະກິນຈັກໂລ? ຊື້ມາຕິ. ຈະກິນຈັກໂລມື້ອື່ນ? ເວລາຂາຍອງແບບໂລສອງໂລນີ້ແຫຼະ. ພໍບໍ່? ພໍ. ເງິນໃຫ້ເບິດແລ້ວ ມີແຕ່ຊິເອົາເງິນຕົກ. ໄດ້ ໄດ້. ຂາຍອງເຈົ້າພໍເດ້ ເຈົ້າຊື້. ເອົາອີ່ຫຼີບໍ່? ແທ້. ໂອເຄ. ເຮີ້ຍ ນ້ຳອ້າຍກໍຍັງມີຢູ່ເດ້ ຖ້າບໍ່ພໍນ້ຳອ້າຍຍັງມີຢູ່. ເອີ ບໍ່ຕ້າຊື້ມາກໍໄດ້ມື້ ເນາະ. ເອີ ອ້າວ ຍັງມີຢູ່ອີ່ຫຼີນະ. ແມ່ນ. ເອີ ຫັກແລ້ວເຮີ້ຍເນາະ. ເອີ ເອົາແຫຼະ ກັນອີ່ມແລ້ວກັນ ເວົ້າຫຍອກຢູ່ໃດ. ຍັງຢູ່ນະລູກເອີຍ. ບໍ່ໄປເອົາມື້ເຊົ້ານີ້ບໍ່? ເຮົາມີແຕ່ດອກຈຸ່ມໆ ເຮົາແກງ. ເອີ ມີແຕ່ດອກຈຸ່ມ ເອົາຖິ້ມມັນຫຍັງນະ? ມັນເປື່ອຍເລີຍ. ມັນແຂງ. ປ້າ ເປື່ອຍກໍເປັນຫຍັງ? ລູບໆເອົາ. ເຫັດໄຂ່. ຢ່າພ້າວຖິ້ມມັນໄດ໋ ມັນແຊບຢູ່. ມັນຍັງແຂງ. ບາງຍາມເພິ່ນເລືອກ ເຫັດໄຂ່ເດ້ນີ້ກະ ເຫັດໄຂ່ທາງເທິງ. ໂອ້ ລືມຄົນແລ້ວຈັກເຈື່ອ. ໂອ້ ເພິ່ນເອົາແຕ່ດອກຈູມໆບໍ່ມາ ເອົາແຕ່ດອກຈູມ. ເອົາແຕ່ດອກຈູມ. ເອົາ ພີ່ນ້ອງເອີຍ ເວົ້າແລ້ວກະ ຈັ່ງໃດກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ກະເວົ້າຫຍອກເນາະ ຫົວມ່ວນກັນເດີ ພີ່ນ້ອງເດີເນາະ ຢ່າຕິຢ່າວ່າໄດ໋. ກະນີ້ແຫຼະ ຖ້າໄດ້ມາພໍ້ກັນແລ້ວກະເວົ້າຫຍອກເວົ້າຫົວກັນແດ່ ພີ່ນ້ອງເອີຍເນາະ. ຖືກໃຈແດ່ ບໍ່ຖືກໃຈນຳ ກະຢ່າຟ້າວວ່າກັນໄດ໋. ເຮັດໄດ້ ລືມ ໃຫ້ອ້າຍກິນນຳແດ່. ໂອ້ຍ ກິນແລ້ວເຂົ້ານະ? ກິນແລ້ວ. ໃຄແດ່ຈ້ະ ບໍ່ທັນໄດ້ກິນເຂົ້າໜ້ອຍຊິຢາກຈີ່ອີກນະ ບໍ່ໄດ້ວ່າເດ້. ເອົາມາຈີ່ຊະ ມັນຊິບໍ່ເປື່ອຍບໍ່? ບໍ່ ເປື່ອຍກໍເປື່ອຍຍ້ອນໂຕແລ້ວ ປະ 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 ກໍເຮັດແລ້ວນະ. ໂອ້ຍ ເອົາ ໄຖນາໄດ໋ມື້ນີ້ນະ ໄຮ່ໜຶ່ງນະ. ໄດ້ຢູ່. ຢາກໃຫ້ລູກເຮັດລອງເບິ່ງ. ໄດ້ ຄະແນນມັນຈະໄປຖົມຫຼາຍຮອບ ຄືເຮົາເວົ້າ ຖົມຫຼາຍຮອບ. ເອົາ ໂອ້ຍ ຈອດກໍບໍ່ເກີນ 2 ນິ້ວ ບໍ່ເກີນ 2 ໄມ້ດອກ. ໂອ້ ບັດລາງເທື່ອກໍບັດເອົາເມືອກໍຢ້ານມັນບໍ່ໄດ້ໃຈເຈົ້າຫັ້ນເດ້. ບາງທີເຈົ້າຢາກເຮັດເດ້. ມັນຈອດອີກ ໃນຮ້ານຕະຫຼອດນີ້. ອ້າວ ຊິໃຫ້ນ້ອງນ້ອຍຖືເມືອບໍ່ແລງ ມື້ອື່ນມາຊົບໃສ່ໂລດ ບໍ່ດີບໍ່? ເຂົາວ່າເຂົາຊິເອົາ 40-50 ຜູ້ຈອດຊ່ຳນີ້ກະ. ເມືອຕອນເຊົ້າລະ ເມືອຈອດແລງລະ ມຶງປະໄວ້ໂລດ. ມື້ເຊົ້າລະ ມຶງມາບໍ່ທັນນະ ມັນໄປແລ້ວນະ ກໍບອກເລີຍ. ຈອດໃຫ້ເຮົາເດີ ນີ້ ໃຫ້ມຶງຊີ້ບອກມັນນີ້. ມັນເປັນຈັ່ງຊີ້ກໍບໍ່ຕ້າຊິບໍ່ຢາກຖືເມືອກະ ລາງເທື່ອບັດທີແລະຂຶ້ນມາ ບາງເທື່ອບັດບໍ່ໄດ້ມາ ບາງເທື່ອບັດມາ. ບໍ່ເວົ້າແລ້ວ ລາງມື້ກໍມາ. ເອົ້າ ມັນລາງເທື່ອບັດຢູ່ນຳບໍ່ຕ້າຜູ້ ເພາະວ່ານະ ນີ້ຢູ່ນຳຮ້ານເພິ່ນກໍມີຈອດຢູ່ ຖືຍ່ອຍໆ ເມືອກໍປະໄວ້ ມື້ອື່ນເຊົ້າກໍຖືມາ. ອ່ະ ຢ່າວ່າໄດ້ເມືອ ມຶງບໍ່ບອກເຂົາໄດ້ໜ້ອຍ. ດຽວເທື່ອກໍໄປ ແຕ່ວ່າ ໂອ້ ບໍ່ເຫັນກໍບອກເດັກນ້ອຍ ເຮັດໄດ້ມີຜູ້ອື່ນໄປກໍເອົາໄປ. ແຕ່ມັນຫັກປຶບປັບລົງກໍບໍ່ຫັກດອກ. ມັນຍັງໄດ້ຢູ່ ມັນຍັງແຕກຢູ່. ແມ່ນໆໆ ໂອ້ ຄັກອີ່ຫຼີບໍ່ນ້ອຍ ຄັກເລີຍ ສຸດຍອດເລີຍ ກິນຈົນອືດເລີຍ. ຕົກລົງເມົາເຫັດຫຼືເມົາທຸລຽນ? ທຸລຽນ. ໂອ້ຍເນາະ ຄັກຢູ່ ມື້ນີ້ຖືວ່າເຕັມທີ່ຢູ່ພີ່ນ້ອງ. ທາງນ້ອງພັດໄຊກໍຊື້ມາ ບ່າວນິວກໍຊື້ມາ ແຕ່ວ່າໄດ້ກິນໝາກບໍ່ແຊບປານໃດບໍ່ຕະ. ໂດຍ. ແຕ່ກໍຂອບມົກຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງນ້ອງນິວນຳ ຊື້ມາຝາກມາຕ້ອນມາສູ່ກັນກິນພີ່ນ້ອງເອີຍ. ຄັກຢູ່ ຄັກຢູ່. ເຈົ້າວ່າຈັກໂມງແລ້ວແມ່ນີ້ນະ? ເຈົ້າຊິຫວ່ານຈັກໂມງເຂົ້ານະ? ແມ່ຊິຫວ່ານຫຼືໄປ? ຈັກໜ້ອຍກໍຈັ່ງຫວ່ານ. ຈັກໜ້ອຍຈັ່ງຫວ່ານ. ພໍດີ 3 ໂມງ. ພໍດີເຂົ້າອ້າຍຍາວ ເຂົ້າອ້າຍຍາວຍັງຂຶ້ນເຮືອນນ້ອງຟ້າຢູ່ ຍັງມີໝູ່ຢູ່. ບໍ່ແຫຼະ ບໍ່ເຂົ້າກໍມັນກໍໄກເຕີບເດ້ ເພື່ອເພິ່ນໄປຮອດ ເພື່ອເພິ່ນຖ່າຍຄຸມຖ່າຍຄລິບເນາະ. ມີເວລາຢູ່ ໄດ້ດອກ. ແລ້ວກໍຊິໃຫ້ນ້ອງນ້ອຍຮຽນໄຖນານີ້ຈັກໄຮ່ນີ້ ນີ້ໆ ແຖວນີ້. ໂອ້ FC ເພິ່ນຢາກເບິ່ງຄືຫຍັງ ມື້ວານນີ້ເອົາຄລິບລົງໄປແລ້ວ ເອີຍ ຍ້ອງອຶກທຶກ. ດຽວອ້າຍຊິບອກດອກ ມື້ວານນີ້ມັນໜັກໂພດ ມື້ວານນີ້. ແມ່ນໆ. ບໍ່ໄດ້ປັບໄຖລົງແຮງ. ປັບໄຖແຮງໂພດ. ຖ້າປັບໄຖຂຶ້ນຕື້ນໆ ມັນກະ ເລີ່ມກ້ວຍຢາກ ບໍ່ໄດ້ອີ່ມລະ ມັນກະບໍ່ໜັກປານໃດ. ຄື ໂອ້ຍ ກິນນ້ຳປັ່ນເລີຍ. ພໍຈັກອັນໃດ ໝາກທຸລຽນ ຈັກອັນໃດກິນນ້ຳປັ່ນ. ກິນແຕ່ຂອງຫວານ. ນັ້ນແຫຼະ ຍັງຕຶງຂຶ້ນ ຕຶງຂຶ້ນນະ. ໂອ້ ເນາະ ກິນຫຼາຍກໍບໍ່ໄດ້ດີປານໃດເດ້ ແບບເຮົາ ຄືທຸລຽນນີ້ ຖ້າກິນປຶບແລ້ວ ເພິ່ນຫ້າມກິນນ້ຳອັດລົມ ຫ້າມກິນກາເຟ ຫ້າມກິນເບຍ ກິນຫຍັງລົງໄປ ກິນຕີກັນໄດ໋. ກິນມັນເນາະ. ມັນບໍ່ແມ່ນກິນມັນ ໂລນີ້ມັນກະ ເວົ້າແລ້ວກໍທຸລຽນມັນຮ້ອນເດ້ ມັນຮ້ອນໃນ. ໂອ້ຍ ເພິ່ນເວົ້າອັນຕະລາຍ ບາງຄົນຊັອກພຸ້ນ. ຄືບາງຄົນກໍດົນໆ ຊີ້ນະພີ່ນ້ອງ ແບບບໍ່ເຄີຍກິນຈັກເທື່ອ. ແມ່ບໍ່ເຄີຍຈັກເທື່ອ. ມາກິນລະກິນຫຼາຍທີດຽວນີ້ ຖ້າອາກາດຮ້ອນໆ ນີ້ ເພິ່ນວ່າຄວາມດັນຂຶ້ນເດ້. ຄວາມດັນຈະຂຶ້ນ. ພັກຜ່ອນຈັກໜ້ອຍແຫຼະ ສອດລະພວກເນາະ ເນາະ ເນາະ. ເອົ້າ ໜ້າເຈົ້າຂອງ ອີ່ຫຼີເດ້ ເວົ້າໄດ້ໃດ. ໂອເຄ ໂອເຄ ເປັນພະຍານກັນໄດ້ໄໝເດີ. ເຈົ້າກັບລຸງນ້ອຍພາກັນລົງ. ເຈົ້າໄດ້ ເອົາ ອ້າຍກໍຈັບກ້ອງ. ເຮົາຈັບບໍ່ໄດ້ ບໍ່ ມັນບໍ່ແມ່ນແນວອ້າຍ ດຽວອ້າຍຈັບກ້ອງໃຫ້ ດຽວ ໂອ້ ໄດ້ ໄດ້ ດຽວຊິຖືຄຸພ້ອມ ດຽວຊິໃຫ້ດອກ ດຽວຊິເອົາເງິນໃຫ້ດອກ ອີ່ຫຼີ ໄປຊື້ກະແລັມກິນເລີຍ ດຽວໃຫ້ແນ່ນອນມື້ນີ້ນະ ດຽວໃຫ້ດອກ ຄະແນນໄດ້ໃຈນະມື້ນີ້ນະ ໄດ້ ໄດ້ ໄດ້ໃຈ ເອົາໃຫ້ໂລດເງິນນີ້ ຄົນຫຼໍ່ ອໍ ເວົ້າແລ້ວກະພີ່ນ້ອງເນາະ ອັນ ເສຍດາຍ ແມ່ຄ້າເລກເຂົາເຈົ້າແຊັດມາບອກ ໂອ້ຍ ອ້າຍເອີຍ ວ່າຊັ້ນເນາະ ອອກປ້າຍລົດເຈົ້າເບິດສາມໂຕເລີຍ ປຶດວ່າ ຢ່າດອກພີ່ນ້ອງເນາະ ເລກຫຍັງວະ ເລກອຽນ ແມ່ລັກກະເພິ່ນວ່າ ບອກມາແລ້ວວ່າ ແທ້ຈິງ ເພິ່ນບອກຫາຈຸດທູບເລີຍ ແທ້ຈິງເພິ່ນໃຫ້ອ້າຍຊື້ທູບມາແລ້ວມື້ນີ້ ແຕ່ຜ່ານທາງມານັ້ນມັນບໍ່ມີ ທາງວ່າຊິບອກ ມັນ ໂອ້ ເລີ່ມຊື້ມາແຕ່ເຊໂນໄດ້ຢູ່ພີ່ນ້ອງ ບ່າວຕ້າເຄີຍຊື້ຢູ່ຮ້ານນີ້ມາແລ້ວ ເພິ່ນວ່າເບິດແລ້ວວ່າຊັ້ນ ມັນມີແຕ່ທູບ ໂຕບໍ່ມີທູບຕິດນະ ໂດຍ ກະຫຼາຍຄົນຢູ່ພີ່ນ້ອງເນາະ ເພິ່ນແຊັດມາຢູ່ ຊື້ທູບໄປໃຫ້ນ້ອງນ້ອຍຈູດເດີ ບ່າວຕ້າວ່າຊັ້ນ ບ່າວຕ້ານະເປັນຄົນມັກຖາມມັກເວົ້າຊື່ໆ ພີ່ນ້ອງເນາະ ແຕ່ວ່າບັດຊິເອົາຈິງໆແລ້ວ ຊື້ກໍບໍ່ພໍຊິເອົາເປັນດອກ ເລື່ອງເລກເລື່ອງຫວຍນະ ແຕ່ຄືແບບຊື້ເປັນຊື້ນີ້ຖືກແລ້ວ ລູກກໍກົດໃຫ້ຢູ່ເລື້ອຍໆນະ ມັນບໍ່ພໍຊິໄດ້ໃສ່ໃຈມັນ ບອກນ້ອງນ້ອຍແມ່ຊິຊື້ແມ່ ແມ່ກໍເຄີຍຖືກຢູ່ແລ້ວແມ່ ບໍ່ ຝັນຫຍັງຈະເມື່ອຄືນ ບໍ່ຝັນ ແມ່ກໍຊື້ຄ່ະແມ່ ເຮົາຝັນເມື່ອຄືນນີ້ ຝັນຫຍັງ ຝັນວ່າຜີປອບໄລ່ ນັ້ນແຫຼະ ຝັນແຕ່ແນວນີ້ບາດ ເອົ້າ ເຮົາມີແຕ່ຝັນແບບນີ້ແຫຼະ ພີ່ນ້ອງມີແຕ່ແນວນີ້ ມັນໄລ່ທັນບໍ່? ໃຄຢູ່ ມັນໄລ່ບໍ່ທັນ ຕອນນັ້ນ ລູກລົງໄປເຂົ້າຫ້ອງນ້ຳ ອັນຈັກພຽງໃນໃບຕອງກ້ວຍ ມັນຕີນຂວາບ ຂວາບທຸກຄືນໄດ໋ ຄວາມຈິງບໍ່ນີ້? ຄວາມຈິງບໍ່ໄດ້ແມ່ນຝັນບໍ່ໂຕນີ້? ບໍ່ໄດ້ຝັນ ລຸກມາຍາມເຊົ້າຊ້ຳເນົ່າ ແຂງຂາຫັ້ນ ເອົາອີ່ຫຼີ ເອົາອີ່ຫຼີ ຊິຫາເວົ້າອີ່ຫຼີ ມີຄົນເສຍເດ້ ເຈົ້ານີ້ເຫັນໃບຕອງກ້ວຍຕີງ ແມ່ນ ມັນດັງຂວາບ ຂວາບ ເຮົາລົງໄປເຂົ້າຫ້ອງນ້ຳເດ້ ບັດຕື່ນເຊົ້າມາລະເຈັບອີ່ຫຼີ ຊ້ຳເນົ່າເຈັບອີ່ຫຼີ ວ່າ ເອົາອີ່ຫຼີນະ ໄປຕົວະ ເຮົາຈົນບອກກັບແມ່ເຮົາ ບາງຕອນນັ້ນຄົນເສຍຕອນນັ້ນເດ້ ແຕ່ວ່າຄືແນວນີ້ເນາະ ໄດ້ຍິນຜູ້ເຖົ້າເພິ່ນເວົ້າ ແຕ່ວ່າເຮົາຝັນບໍ່ດີແຫຼະ ຕື່ນມາແລ້ວ ບັດຍາມເຮົາໄປປົດຫຍ້າແຫຼະ ເພິ່ນໃຫ້ເວົ້າເອງ ເຮົານີ້ມີແຕ່ຝັນແບບນີ້ແຫຼະ ຄືນນີ້ ໂອ້ຍ ນອນຈົນບໍ່ຢາກຫຼັບ ຝັນວ່າໄລ່ ໄລ່ ບັດນີ້ຝັນຮອດເຄິ່ງທາງໃກ້ຊິນັ້ນລະ ບໍ່ຮູ້ເມືອບາດ ໃຄຢູ່ມັນບໍ່ທັນ ທັນໂອ້ຍເນາະ ຈຳມັນທັນແລ້ວເລີໄປເດ້ເນາະ ໂອ້ຍ ນອນ ນອນ ແລ້ວເບິດຫັ້ນກໍມີແຕ່ຝັນວ່າບິນໄດ້ ລົງ ລົງອີນາຍບໍ່ດີເລີຍຈັບລົດເຂັນເນາະ ອີ່ຫຼີເດ້ ເອົາໄປຕອນນັ້ນກໍລາວຈັບແຂນ ເອົາເນາະ ບໍ່ເວົ້າຊື່ເພິ່ນກໍຢ່າ ພີ່ນ້ອງເອີຍ ຢ້ານນະ ບ່າວຕ້າເອີຍເນາະ ກະບ່າວຕ້ານະ ສ່ວນຫຼາຍກໍຝັນວ່າບິນໄດ້ ແລ້ວກໍຝັນວ່າແລ່ນຊ້າ ລາງເທື່ອກໍຝັນວ່າແລ່ນໄວນະ ລາງເທື່ອກໍຝັນແບບມີແນວໃຫຍ່ໆ ມາກິ້ງທັບວ່າຊັ້ນນະ ເມື່ອຄືນນີ້ແມ່ນ້ອງມິນນີ້ເພິ່ນກໍຝັນວ່າເອື້ອຍເສຍວ່າຊັ້ນເນາະ ແປເອົາພີ່ນ້ອງເອີຍ ຜູ້ໃດແປເປັນກໍໄດ້ ແຕ່ວ່ານ້ອງນ້ອຍຝັນວ່າຜີປຸຍໄລ່ ໃຄແນ່ແຕ່ບໍ່ທັນເພິ່ນວ່າ ແຕ່ເຂົ້າປ່າເຂົ້າດອນຫາເຫັດວານນີ້ຈັກ ຄັນໄຂ້ຈັກ ບໍ່ແມ່ນ ບໍ່ແມ່ນຕິ ມັນມີແຕ່ມັກຝັນແບບນີ້ແຫຼະ ຈັກວ່າເລກຜີຊິອອກ ຢາກແຫຼະ ຢາກເນາະ ເຮົາມີແຕ່ມັກຝັນແບບນີ້ ຝັນແນວບໍ່ດີ ແບບມັນເປັນໂຕຄົນບໍ່ໄລ່ນະ ກໍໂຕຄົນນັ້ນແຫຼະເນາະ ຫັກໃຈ ເອີຍ ຄືເຫັນພາບຄືໃນໜັງເລີຍພີ່ນ້ອງ ນອນບາດນອນຜູ້ດຽວບາດ ຕົ້ມໃສ່ອ່ອນເດ້ເນາະ ໃສ່ໃບມະຂາມຫຼາຍໆ ປາດ ບໍ່ແມ່ນເວົ້າດອກພີ່ນ້ອງເນາະ ເພິ່ນເວົ້າຄົນດຸຂວັນອ່ອນ ແມ່ນ ສ່ວນຫຼາຍນະມັກຝັນເຫັນຜີ ເປັນ ເຫັນຜີຊີ້ນະ ຝັນເຫັນສິ່ງບໍ່ດີ ຂວັນອ່ອນ ຂວັນອ່ອນ ຂວັນອ່ອນນີ້ແຫຼະ ເຮົາຍອມຮັບວ່າຂວັນອ່ອນນີ້ ກະເພິ່ນກະຄົນເຖົ້າຄົນຄາວກີ້ນະ ເພິ່ນຊິມັກຫານັ້ນຫານີ້ມາກັນຊີ້ນະພີ່ນ້ອງເນາະ ຫາສິ່ງທີ່ມັນເປັນມົງຄົນຊີ້ນະ ມາແຂນມາຖື ຄົນຄາວກີ້ ໂດຍ ກະບໍ່ເຊື່ອກໍບໍ່ລົບຫຼູ່ ຄືບ່າວຕ້າວ່າແຫຼະພີ່ນ້ອງເນາະ ຜູ້ໃດບໍ່ເຊື່ອແລ້ວກໍແລ້ວໄປພີ່ນ້ອງເນາະ ເຊື່ອແລ້ວກໍເຮັດ ແມ່ນ ເອົາງ່າຍໆ ເອົາມັນສະບາຍໃຈເຮົາແຫຼະເນາະ ນ້ອງນ້ອຍກໍບໍ່ໄດ້ມີແນວແຂນແນວກັນຫຍັງບໍ່? ບໍ່ມີ ບ່າວຕ້າບໍ່ມີພີ່ນ້ອງເອີຍເນາະ ຢາກມີຢູ່ແຕ່ວ່າບໍ່ ຢາກມີ ຜູ້ຍິງແຂນພະແຂນຫຍັງຄືຢູ່ບໍ່ລະ? ບໍ່ຈັກແລຕິ ມີຫຼາຍຢູ່ພີ່ນ້ອງເນາະ ອັນພະອາຈານເພິ່ນເອົາໃຫ້ແບບ ມັນເປັນແບບ ເປັນພະເປັນຫຼຽນເປັນຫຍັງ ເສັ້ນໃສ່ພະບາດ ວ່າແຫຼະເນາະ ຄູບາອາຈານເພິ່ນເປັນດອກແລ້ວແຫຼະ ບໍ່ຕ້າບໍ່ຈັກດອກ ເວົ້າຊື່ລະ ແລ້ວເມົາຄືເດີມ ເມົາແລ້ວ ພັກຜ່ອນກ່ອນສັກໜ້ອຍໜຶ່ງ ເຊີດ ເປີດ ໂອ້ຍ ບໍ່ໄຫວແລ້ວ ບໍ່ໄຫວແລ້ວ ເດັກນ້ອຍລົງນ້ຳມັນກໍຊື່ນ ຢ່າໄປລືມໄດ໋ ໄດ້ ໄດ້ ນີ້ ມື້ນີ້ເອົາໃຈມື້ນີ້ ອ້າຍກໍໃຈຄືກັນ ອ້າຍກໍໃຈຄືກັນ ເອົານຳຕົວໃຈເອົາເນາະ ໂອ້ ມີແລ້ວ ວ່າແລ້ວ ແລ້ວລົງກ່ອນ ຄລິບຕໍ່ໄປລະຊິລົງສອນລູກຮວກ ໂດຍ ຄລິບຕໍ່ໄປລະຄາດນາໃຫ້ແມ່ລາວ ຄລິບຕໍ່ໄປນ້ອງນ້ອຍໄຖນາ ພີ່ນ້ອງເນາະ ມື້ເຊົ້ານີ້ລົງຄລິບຜິດ ພີ່ນ້ອງເອີຍເນາະ ຄລິບທີ່ຖ່າຍນ້ອງນ້ອຍຢູ່ເຮືອນສາວເອື້ອຍເຮີ ຫຼືວ່າແມ່ເຮີ ທາງລົງເມື່ອກີ້ນີ້ ບັດຄລິບໂຕຢູ່ນັ້ນ ບໍ່ແລ້ວກໍສະຫຼັບໜ້າປົກຜິດນະ ພີ່ນ້ອງເນາະ ເອົ້າ ຢ້ານ FC ງົງເດ້ບາດນີ້ວ່າຊັ້ນ ນ້ອງນ້ອຍສານເປັນຢູ່ບໍ່ນ້ອຍນີ້? ບໍ່ເປັນບໍ່ນີ້? ເບິ່ງຖ້າພໍ່ລາວສານພີ້ແຫຼະ ບາງທີອັນຜູ້ເພິ່ນບໍ່ໄດ້ເຫັນດົນ ເພິ່ນຄິດຮອດບ້ານ ເຈົ້າຄືບໍ່ສານມັນສຸດໂລດຊະພໍ່? ກະເທີນບໍ່? ບໍ່ແລ້ວ ເອົາພໍດີກັບຕົວນັ້ນເດ້ ແຂງໆ ມັນ ຫຍ້າກໍຄືວ່າໄພໄວ້ຊື່ ຄືບໍ່ເຫັນໃສ່ຫຍັງ ບໍ່ແລ້ວ ຊິເອົາຕົວນີ້ລົງນີ້ ພໍອັນນັ້ນຊະກ່ອນ ມຸງແລ້ວເດ້ຕົວນີ້ ດຽວວ່າບໍ່ໄດ້ເຮັດຫຍັງນະ ບໍ່ແລ້ວ ຍັງຊິເອົາ ບໍ່ໄດ້ເຮັດຫຍັງນະ ເອົາມາ ມັນຊິດອກຖິ້ມນີ້ ບໍ່ດອກແລ້ວ ແມ່ຢາກໃຫ້ແລ້ວເລີຍ ມັນຍັງມືເຮັດນຳອັນນີ້ອີກ ເຮັດນຳຮອກໄກ່ ຢູ່ຊື່ບໍ່ເປັນເນາະເຈົ້າເນາະ ພໍ່ເນາະ ຫາເຮັດຫັ້ນເຮັດນີ້ເນາະ ໂອ້ຍ ຜູ້ດຽວລູກ ເອົາສອງຄົນຊະ ຢາກໄດ້ແລ້ວ ພໍ່ຍອມບໍ່? ຍອມບໍ່? ແມ່ບໍ່ເອົາແລ້ວສອງລູກ ຄືນີ້ຍັງວ່າຢາກໄດ້ຢູ່ ແມ່ເອົາຜູ້ດຽວນີ້ແຫຼະ ຜູ້ດຽວແມ່ກໍບໍ່ໄຫວແຫຼະລູກເອີຍ ບໍ່ໄຫວບໍ່? ໄຫວໄດ້ ຖ້າພໍ່ ບໍ່ໄຫວແຫຼະລູກ ຖ້າພໍ່ລາວກໍ ຖ້າແມ່ຢາກໄດ້ລູກໄດ້ພໍ່ເອີຍ ແມ່ຢາກໄດ້ລູກ ໄຫວຢູ່ບໍ່? ຍອມໄດ້ບໍ່? ຍອມເດ້ ໂອ້ ຊິບໍ່ໃຊ້ບໍ່ໃຫ້ ຊິບໍ່ເອົາຊ້ຳ ນາ ຢ້ານບໍ່ກຸ້ມເຂົາ ຢ້ານບໍ່ກຸ້ມເນາະ ຍອມແລ້ວໂຫຍ ຍອມແລ້ວ ຍອມແລ້ວ ຄົນຫານເອົາຮອດສອງ ສາມ ໄປຫຍອກ ບາດນີ້ຍັງຕົວໄທເຮັດຕົວນີ້ກໍແລ້ວແລ້ວລູກ ບາດເຂົາຊິກະເປິງເອົາຕົວນີ້ ບໍ່ກັບນີ້ແຫຼະ ຖ້າມັນເຫຼືອມັນຫຍັງເຈົ້າກໍເຮັດແບບກະທ່ອມຫັ້ນນະແມ່ ອັນແບບວ່າເຮົາຕີໄມ້ໃສ່ກັບຕຽງຫັ້ນນະ ແລ້ວກໍມຸງຫຼັງ ແບບເວລານັ່ງຫຼິ້ນເຢັນ ແນວນັ້ນແຫຼະ ແມ່ກໍຢາກເຮັດແນວນັ້ນແຫຼະ ໂອ້ຍ ແຕ່ພໍ່ລາວເກັ່ງຢູ່ ລາວເຮັດເປັນຢູ່ ຖ້າພໍ່ລາວ ພໍ່ກໍຊິບໍ່ເປັນຫັ້ນແຫຼະ ບໍ່ເປັນກໍເມຍລາວເຮັດ ນ້ອງຊາຍບອກວ່າເຮັດແນວນີ້ແນວນີ້ເດີເອື້ອຍວ່າ ຕາມັນກໍບໍ່ຢາກແນ່ນອນ ບໍ່ໄດ້ບ່ອນໄວ້ເຂົ້າວ່າຄັນຫຍັງ ເປັນໃດຕາ ເລີ່ມພາງແລ້ວບໍ່ເຈົ້າກໍໄດ້ ຫຼຽວບາງຄົນຢາກຈື່ແລ້ວໄດ໋ ຍ້ອນທ່ານເຖົ້າພໍແລ້ວ ໂອ້ຍ ເບິ່ງເຫັນມາຕົວນີ້ ຫູຕາຟ້າຟາງ ເຮັດປານໄລ່ແມ່ນ ແມ່ນມາແລ້ວຫັ້ນ ພໍຢູ່ຂາຍມັນຫຼາຍໂຕແລ້ວ ໂຢ ເປັນຫຍັງ ຢືມຂາຍກ່ອນເດີຊິດອກ ມັນມາກິນອັນຫຍ້ານາຂ້ອຍນີ້ຊິດອກ ບາດມືເດີ ເຮັດຄູ່ປີບໍ່ພໍ່? ບໍ່ແລ້ວ ບໍ່ແລ້ວ ກໍຫາກໍຊິເຮັດປີນີ້ລະ ປີໃໝ່ລະ 3 ປີພຸ້ນແຫຼະ ອັນໝັ້ນເຕີບຊະເນາະ ໂດຍ ສານແຕ່ຊິໄດ້ ສົມມຸດວ່າສານປີນີ້ນີ້ໄດ້ຢູ່ 3 ປີແມ່ນບໍ່? ໂອ້ ໝັ້ນຢູ່ຊະ ເຮັດພາເລົ້າພານັ້ນຄັກແນ່ ແບບແລ້ວລະເພິ່ນເອົາອັນນັ້ນສາບຫັ້ນລະວະ ເອົາຂີ້ຕົມລາດລະວະ ເນາະ ຄົນຂາວກິນເນາະ ແບບຂີ້ຄວາຍເຮັດມື້ນີ້ຊິກິນດາກ ຢຽບນີ້ ໂອ້ຍ ກຸບຮອດຈົນຊຸດອາຍຸ ຈົນທີ່ເຮົາບໍ່ຢາກໃຊ້ນີ້ ແລ້ວມັນຮ້ອນແຮງທີ່ເຮົາຜ່າ ເຮົາແຊ່ນ້ຳ ບໍ່ ກັບອັນເຂດແຖວອັນວ່າເຊໂປນນະ ເພິ່ນມີໄມ້ພຸງຫັ້ນນະ ລຳໃຫຍ່ໆນະ ໂອ້ ບໍ່ແລ້ວ ບາງໆນະ ໂອ້ ຄັກອີ່ຫຼີນັ້ນນະ ມັນຊື່ໃດ໋ ຊື່ຈິເຈ້ຍຢູ່ ຊື່ ບໍ່ຊື່ ໄມ້ບໍ່ມີໜາມ ເຂົາຢາກເຮັດກິໂລ ແຕ່ເຂົາຢາກເຮັດສັ້ນໆ ບໍ່ຍາວ ຊ່ຳອັນນີ້ ໂອ້ຍ ແຕ່ເຮົາຍັງຂີ້ຄ້ານສານແຫຼະ ເພິ່ນກໍເຮັດກິໂລປາຍແລ້ວ. ແຖວທ່າແຂກ ມີສຸຫຼາຍ ແຖວພຸ້ນຫຼາຍ ເຂົາແຖວພູ. ທາງເຮົາມັນອຶດແລ້ວ. ດຽວ ກໍມັນລຳເຮົາໄດ້ແຂ່ງ ໄດ້ແຂ່ງ ກັບໄມ້ກະແສນ ເຫັນບໍ່? ໄມ້ກະແສນ ໄມ້ເປາະ ໄມ້ກະແສນນະ. ອັນນີ້ໄມ້ເປາະລະວ່າຕົວນີ້. ໄມ້ກະແສນ ແກງກະແສນ. ສະໄໝກະແສນນັ້ນ ເພິ່ນເອົາມາເຮັດແຄນນັ້ນລະວ່າເນາະ. ຕົວນັ້ນນະຄັກຢູ່ໄດ໋ນັ້ນກະ. ໂອ້ ແມ່ກໍຢາກໄດ້ໄດ໋ແຄນນ້ອຍ. ເອົາມາຫຍັງ? ເອົາມາ ມືວຽກເປັນເງິນໄດ້ເອີຍ. ມາເປັນວຽກເປັນງານໄດ໋. ຊ່າງວ່າແທ້ໄປ. ອ້າວ ບໍ່ຊ່າງ. ເອົ້າ ກໍໄປກໍທາດພະນົມ. ອັນເຈົ້າເປົ່າແຄນເປັນບໍ່? ບໍ່ເປັນແຫຼະ ວ່າໃຫ້ພໍ່. ໂອ້ ຖ້າພໍ່ເປັນບໍ່ນີ້? ພໍ່ເຈົ້ານັ້ນເພິ່ນລະພໍ່ເຖົ້າ. ບໍ່ ໂອ້ ໂອ້ ເຖົ້າແລ້ວລູກເອີຍ. ແບບເອົາໄວ້ແບບວ່າຍາມມີວຽກແບບເຍົາຄົນເຍົາຫຍັງຊີ້ບໍ່? ໂດຍ. ໂອ້ ເພິ່ນຈ້າງເທື່ອໜຶ່ງເທົ່າໃດຂາຍ? ເທື່ອລະ 150,000. ໂອ້ ສະແດງວ່າ ໂອ້ຍ ໄດ້ເງິນຢູ່ເດ້ຈ້ະພີ່ນ້ອງເນາະ. ໂດຍ ມີໄວ້ຕິດເຮືອນກໍໄດ້. ແມ່ກໍຢາກໄດ້ຢູ່ໄດ໋ແມ່. 150,000. 150,000. ສົມມຸດຊື້ແຄນດວງລະພັນ ພັນປາຍ ປະມານນັ້ນຜູ້ໃດແຄນ. ປະມານກໍຄືນລູກເອີຍ. ຮະ? ຄືນທຶນ. ຄືນບໍ່? ຄືນ ຖ້າບ້ານແມ່ນີ້. ເພາະວ່າ ມີແຄນມາ ນຳບ້ານມີຈັກດວງເອົາ? ໃນບ້ານຫັ້ນລົງໄປເຊົ່າແຄນວັດ ໂທ ໃນວັດຫັ້ນ. ໃນວັດໄດ໋ລູກເອີຍ. ຮະ ພີ່ນ້ອງເອີຍເນາະ ດວງລະພັນ ປະມານດວງລະ 1,200 1,300 ນີ້ແຫຼະ. ແມ່ຄວາມຢາກໄດ້. ຢູ່ທາດພະນົມ. ກັບທາດພະນົມ ແລ້ວກໍກັບຊ່າງກໍມີຢູ່ ແຄນພໍໄດ້ຢູ່. ມີວຽກຫາ ໂອ້ຍ ຄວາມໄປຢືມໝູ່ໃຜໄປໃຫ້ເດ້. ນຳເຮືອນນະມີຢູ່ເນາະ. ແຕ່ວ່າມັນບໍ່ເປັນເປົ່າເປັນເຮັດດອກ. ແມ່ຄວາມຢາກໄດ້ບໍ່ເປັນນະ. ແມ່ມີວຽກ. ຍາມມີວຽກ ຍາມເພິ່ນໄປນີ້ເນາະ ໄປເຊົ່າເນາະ. ໂດຍ ໃຫ້ກັນໄວ້ໃນບ້ານ. ພີ່ນ້ອງເອີຍເນາະ ເອົາລະ ລຸ່ມເວລາກໍຍາວແລ້ວ ດຽວເອົາໄວ້ຕໍ່ຄລິບໜ້າພີ່ນ້ອງເອີຍ. ດຽວຊິຊວນນ້ອງນ້ອຍກັບເຖົ້າແມ່ເພິ່ນລອງສວນເບິ່ງ ລະຮວກ ຫຼືວ່າແມງກະດາກ່ອນ ບາງທີໄດ້ກິນແລງເນາະ. ມີຫຍັງເອົາເບິດນີ້ພີ່ນ້ອງເອີຍ. ເຮັດຈັ່ງໃດຊັ້ນ ມາຖ່າຍຄລິບແລ້ວກໍຫາກິນນຳເນາະ. ນີ້ແຫຼະຂໍ້ດີ ອອກມາໄຮ່ມານາ ພໍໄດ້ກິນ. ຄືບ່າວຕ້າເວົ້າແຫຼະພີ່ນ້ອງເອີຍເນາະ ຊ່ວງເຊົ້ານະບ່າວຕ້າກໍແລ່ນເຮັດວຽກເຈົ້າຂອງນຳແດ່ພີ່ນ້ອງເນາະ. ແລ້ວກໍສວຍໆກໍແລ່ນຂຶ້ນມາພີ້ຄືເກົ່າ. ແຕ່ວ່ານ້ອງນ້ອຍເພິ່ນຄືວ່າມີຂ່າວດີຫຼາຍລອບຢູ່ເດ້ມື້ນີ້. ທຸລຽນກໍໄດ້ກິນເນາະ ເງິນກໍຄືວ່າໄດ້ວ່າຊັ້ນ ນ້ອງພັດໄຊ. ຈັກລ້ານນ້ອຍ? ໂດຍ. ເງິນຫຍັງຫັ້ນນະ? ເງິນໃສ? ຮະ? ເງິນມາພັດໄຊຫະ? ເງິນຊື້ສັງກະສີ. ວ່າສັງກະສີເຮືອນບໍ່? ໂດຍ. ໂອ້ ພໍແລ້ວ. ສັງກະສີເຮືອນ ຫຼືສັງກະສີຫ້ອງນ້ຳ ນະ. ເຫັນວ່າສົມທົບສັງກະສີ. ຈັກລ້ານນະ? 4,000. ໂອ້ ຊິພໍແລ້ວຊັ້ນ. ເງິນກີບອະ 2 ລ້ານນະ. ແມ່ນ 2 ລ້ານປາຍ. 720,000 ບໍ່? ປະມານນັ້ນແຫຼະ ເພາະວ່າເລດ 6 ແລ້ວແຕ່ລະມື້ນະ ແຕ່ວ່າຊາບ່າວຕ້າຕອນແລກອັນໄວ້ນັ້ນ 680 ພີ່ນ້ອງເນາະ. 680,000 ຕໍ່ 1,000 ບາດ ພີ່ນ້ອງເອີຍ. ເອົາ ດີມຸກດີໃຈນຳຊະ ຖືວ່າຍັບໝໍ້ເຈົ້າຈັ້ນມາແລ້ວ ເລື່ອງໂຄງຫຼັງຄາບ້ານນ້ອງນ້ອຍ ຍັງແຕ່ຄ່າຊ່າງຫັ້ນແຫຼະຊະ. ເອົາ ນຳບ່າວຕ້າກະ 4,000 ແລ້ວກະກັບເງິນກີບລ້ານໜຶ່ງແລ້ວ ພີ່ນ້ອງເນາະ. ເອົາ ບັດນຳບ່າວພັດໄຊອີກກະ 4,000 ບັດນຳນ້ອງນິວອີກ ເອົາ ບັດນຳບ່າວຕູນອີກຫັ້ນ ໂອ້ຍ ໄດ້ຢາກພໍແລ້ວຊັ້ນ. ຈັ່ງໃດກະອົດໃຈລໍຊະ ຍັງຄ່າຊ່າງ ຖ້າບໍ່ມີໃຜເຮັດກະດຽວຊິຈອງນ້ອຍໆເດີ. ຖາມຊ່າງແຈ້ງເພິ່ນແລ້ວ ເພິ່ນວ່າໄດ້ ໄດ້ວ່າຊັ້ນ ດຽວຊິໄປຊ່ອຍຢູ່ວ່າຊັ້ນເນາະ. ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.